ເຈົ້າ ສະບາຍດີເນາະ, ຂ້າພະເຈົ້າມື້ນີ້ຊິມານຳພາໃນການສ້າງເວັບໄຊເພື່ອຂາຍເຄື່ອງອອນລາຍ. ທຳອິດເນາະ ເຮົາເຂົ້າໄປທີ່ເວັບບີເນາະ, ນີ້ເລີຍເນາະ ເຫັນໜ້າຈໍນີ້ ເມົາຄີໄປເວັບບີ. ຫຼັງຈາກນັ້ນໃຫ້ເອັນເຕີເຂົ້າໄປເນາະ, ເອັນເຕີ ເອັນເຕີເຂົ້າໄປ ກໍປ່ອຍໃຫ້ມັນໂຫຼດສາກ່ອນເດ້. ຫຼັງຈາກນັ້ນເຮົາເຂົ້າມາແລ້ວ ເຮົາຈະເຫັນໜ້າຕ່າງແບບນີ້ເນາະ, ໜ້າຕ່າງຂອງເວັບບີກໍຄືແນວນີ້. ແລ້ວໃຫ້ເຮົາຄລິກໄປໃສ່ ຊິງອັບ, ຄຳວ່າຊິງອັບເນາະ ຄືການເຂົ້ານຳໃຊ້, ຄລິກເຂົ້າໄປເນາະ, ຄລິກເຂົ້າໄປເດ້. ແລ້ວເຮົາຈະເຫັນໜ້າຕ່າງຂຶ້ນໂຊອອກມາໃຫ້ເຮົາ ຄືແນວນີ້ເນາະ. ບາງຄົນອາດຈະລັອກອິນດ້ວຍການໃຊ້ເຟສບຸກ ຫຼືວ່າການໃຊ້ກູໂກ້ເຂົ້າໄປນຳໃຊ້ໂປຣແກຣມເນາະ. ສ່ວນຂ້າພະເຈົ້າເອງນີ້ໃຊ້ກູໂກ້ໃນການເຂົ້ານຳໃຊ້. ເຮົາຄລິກເນາະ, ຄລິກເຂົ້າໄປໃສ່ ປຶບ ນີ້ ປ່ອຍໃຫ້ມັນໂຫຼດກ່ອນ, ຄລິກເຂົ້າໄປໃສ່ເດ້. ນີ້ເນາະ ໜ້າຕ່າງຂອງເວັບບີ ເວັບທີ່ເຮົາຊິສ້າງເວັບໄຊຂຶ້ນມາ. ຫຼັງຈາກນັ້ນໃຫ້ເຮົາຄລິກໃສ່ນີ້ເນາະ, ລູກສອນຊີ້ລົງມານີ້ ເຫັນບໍ່ນີ້ເນາະ, ລູກສອນຊີ້ລົງມານີ້ ໃຫ້ເຮົາຄລິກໃສ່ນີ້ ແລ້ວເລື່ອນຂຶ້ນເທິງ, ກົດເມົາສ໌ເລື່ອນຂຶ້ນເທິງ ແລ້ວກໍຄລິກໄປໃສ່ແອັດໄຊເນາະ ເພື່ອສ້າງເວັບໃໝ່. ແອັດໄຊເດ້ ແອັດໄຊ ປ່ອຍໃຫ້ມັນໂຫຼດເນາະເດ້. ຫຼັງຈາກນັ້ນແລ້ວເນາະ ມັນຈະຂຶ້ນມາໂຊໜ້າຕ່າງເຮົາແບບນີ້ເນາະ, ເຮົາຈະຖາມເຮົາວ່າ ເຮົາຊິຂາຍເຄື່ອງອອນລາຍບໍ່ ຫຼືວ່າບໍ່ຂາຍເນາະ, ແຕ່ວ່າເຮົາຊິພຽງສ້າງເວັບໄຊຊື່ໆ ເຮົາກໍຄລິກໃສ່ພຽງສ້າງເວັບໄຊຊື່ເນາະ. ນີ້ເນາະ ຄລິກ ຄລິກຕຶບໃສ່ນີ້ ປ່ອຍໃຫ້ມັນໂຫຼດເນາະ, ຄລິກໃສ່. ຄອມຂ້ອນຂ້າງຊ້າແດ່ໜ້ອຍໜຶ່ງເດ້. ຫຼັງຈາກນັ້ນເຮົາຊິເຫັນຫຍັງ Select a theme ເນາະເດ້, Select a theme ຂຶ້ນມາໂຊ, ໝາຍຄວາມວ່າໃຫ້ເຮົາເລືອກເອົາໜ້າຕ່າງທີ່ເຮົາຢາກສ້າງນີ້ເນາະ, ໜ້າຕ່າງຕົວນີ້ເນາະ. ຄລິກລົງກ່ອນ ໜ້າຕ່າງຕົວນີ້ນະ, ເລືອກແນວໃດກໍໄດ້ເນາະ ຕາມຄວາມມັກຂອງເຮົານີ້ແຫຼະເນາະ, ຕາມຄວາມມັກຂອງໃຜຂອງລາວເດ້. ຂ້າພະເຈົ້ານີ້ຊິເລືອກເອົາຕົວນີ້ເນາະ ນີ້ເດ້ ເລືອກເອົາໜ້າຕ່າງນີ້ເດ້ ມັນຈະມາໂຊໃຫ້ເຮົາ. ຫຼັງຈາກນັ້ນໃຫ້ເຮົາຄລິກໄປທີ່ Start Editing ເນາະ ຄືຢູ່ນີ້ເດ້ເນາະ, ສັງເກດເບິ່ງດີ ຄລິກປຶບເຂົ້າໄປເດ້ Start Editing. ຄ່ອຍໃຫ້ມັນໂຫຼດຖ້າເນາະເດ້. ຫຼັງຈາກນັ້ນມັນຊິໃຫ້ເຮົາໃສ່ຊື່ເວັບໄຊຂອງເຮົາເອງເນາະ, ເຮົາຊິໃສ່ແນວໃດເບິ່ງເນາະ. ຂ້າພະເຈົ້າຊິໃສ່ຊື່ວ່າ ເອົາສູນກໍແລ້ວກັນ ສູນ 2019 ຊະ. ຂ້າພະເຈົ້າເອົາໃສ່ເດີ ນີ້ເດີ ເຮົາພິມໃສ່ນີ້ແຫຼະ ພິມໃສ່ນີ້ເນາະ ສູນ 2019 ແລ້ວຕາມດ້ວຍ webb.com ເນາະ. ຂ້າພະເຈົ້າຂີ້ຄ້ານພິມ ກໍເລີຍກັອບປີ້ມາໃສ່ ກັອບປີ້ຈາກນີ້ເນາະ ຈາກນີ້ແຫຼະເນາະ ຈາກລິ້ງທາງເທິງນີ້ ກັອບປີ້ມາໃສ່. ແມ່ນໃຜລູກຂຽນກະຂຽນເອົາ. ຂ້າພະເຈົ້າຊິກັອບປີ້ມາໃສ່ ພາສເດ້. ຫຼັງຈາກນັ້ນໃຫ້ເຮົາຄລິກໄປໃສ່ຄຳວ່າເສີດເນາະເດ້, ຄລິກປຶບ ຄຳວ່າເສີດ ແລ້ວມັນຈະອອກໃຫ້ເຮົາເລືອກເນາະເດ້, ໃຫ້ເຮົາເລືອກຕົວນີ້ ເລືອກໄດ້ເບິດເນາະ ສາມສີ່ອັນນີ້ ຫຼືວ່າຢາກເລືອກຕົວນີ້ ຢາກໄດ້ ຖ້າໃຜຢາກໄດ້ເປັນເວັບໄຊເປັນຂອງເຈົ້າຂອງເອງເນາະ, ແຕ່ວ່າມີຂໍ້ແມ້ທີ່ທາງເທິງນີ້ຕ້ອງໄດ້ເສຍເງິນໄດ໋ເນາະ, ແຕ່ຂ້າພະເຈົ້າຊິນຳສະເໜີແບບຟຣີມື້ນີ້ນະ. ເດ ຄືຕົວລຸ່ມນີ້ເນາະ ເຮົາສາມາດຄລິກໄປໃສ່ໄດ້ເລີຍ, ຄລິກໃສ່ປຶບ ເດ ແລ້ວມັນຈະໂຊຊື່ເວັບໄຊຂອງເຮົາໃຫ້ເບິ່ງເດ. ອັນນີ້ແມ່ນຊື່ເວັບໄຊຂອງເຮົາເນາະ. ຫຼັງຈາກນັ້ນໃຫ້ເຮົາຄລິກໃສ່ດັນ ປຶບ ເດ ຖືວ່າຮຽບຮ້ອຍເນາະ, ຄລິກໃສ່ດັນ. ຫຼັງຈາກນັ້ນເຮົາເຮັດຫຍັງ? ປ່ຽນຊື່ ປ່ຽນຊື່ອັນ ຊື່ຮ້ານຄ້າເຮົາທີ່ຢາກເຮັດເນາະ, ຄລິກໃສ່ ປ່ຽນເນາະ ປ່ຽນຊື່. ຂ້າພະເຈົ້າຊິໃສ່ຊື່ເອົາຕາມມັນຊື່ນັ້ນກໍແລ້ວກັນເນາະ. ຊື່ອີເມວຂອງເຮົາຄືສູນສະໂຕເນາະ, ເອົາສູນສະໂຕຊະ ສູນສະໂຕ ຮຽບຮ້ອຍເດ້. ເຮົາກໍຄລິກປຶບ ຮຽບຮ້ອຍ. ຮູບພາບນີ້ເຮົາສາມາດແປງປ່ຽນໄດ້ເນາະ ໂດຍການຄລິກໃສ່ຮູບເດ້, ມັນຊິຂຶ້ນໃຫ້ Edit Background ເນາະ. ໃຫ້ເຮົາຄລິກໃສ່ Edit Background ເພື່ອປ່ຽນພາບພື້ນຫຼັງຕົວນີ້ເນາະ. ເຮົາໃສ່ພາບທີ່ເຮົາທີ່ຕ້ອງການ ໂດຍການເລືອກ Replace Replace ແລ້ວມັນຈະໃຫ້ເຮົາອັບໂຫຼດເລີຍ. ເຮົາກໍຫຼັງຈາກນັ້ນກໍອັບໂຫຼດຕາມປົກກະຕິເລີຍເນາະ. ນີ້ ອັບໂຫຼດຮູບພາບ. ຂ້າພະເຈົ້ານີ້ຊິເອົາຮູບນີ້ເນາະ ອັບອຸປະກອນກິລານີ້ ອັບລົງ. ນີ້ ໃຫ້ມັນອັບໂຫຼດຢູ່ເນາະ ອັບໂຫຼດຢູ່. ປຶບ ອັບໂຫຼດແລ້ວເດ. ຫຼັງຈາກນັ້ນໃຫ້ເຮົາກົດໄປທີ່ເຊບເນາະ ຄຳວ່າເຊບເນາະ ຄລິກປຶບ ກົດຄຳວ່າເຊບແລ້ວມັນຈະອອກໜ້າຕ່າງໃຫ້ເຮົາແບບນີ້. ຕົວໜັງສືນີ້ເຮົາສາມາດແກ້ໄຂໄດ້ເນາະ ໂດຍການເຮົາຢາກປ່ຽນກໍໄດ້ເນາະ ຄລິກໄປໃສ່ເນາະ ແລ້ວເຮົາແກ້ໄຂກໍໄດ້. ຂ້າພະເຈົ້າເອົາຊິທາສີເອົາເບິດຊະ ດີເລດອອກຖິ້ມເນາະ ດີເລດອອກຖິ້ມເລີຍ. ຈະຂຽນໃສ່ ຂ້າພະເຈົ້າຈະຂຽນວ່າ ເຮໂລກໍໄດ້ເນາະ ເອົາ ເຮໂລຊະ ເຮໂລ. ເຮົາສາມາດປ່ຽນສີໄດ້ເນາະ ນີ້ ຂ້າພະເຈົ້າຊິເອົາສີແດງຊະ. ປ່ຽນສີເນາະ ທາສີກ່ອນຈັ່ງປ່ຽນສີເນາະ ຄລິກປຶບໃສ່. ນີ້ ຮຽບຮ້ອຍ ເຮົາປ່ຽນສີແລ້ວ. ຫຼັງຈາກເຮົາຕົກແຕ່ງໜ້າຕ່າງດ້ານພາກພື້ນຫຼັງແລ້ວແລ້ວເນາະ ໃສ່ຊື່ຮ້ານຂອງເຮົາແລ້ວ ຕໍ່ໄປເຮົາຈະເອົາສິນຄ້າລົງໄປໃສ່ໃນນີ້ເນາະ. ກ່ອນອື່ນໝົດເຮົາຕ້ອງຄລິກໄປທີ່ຫຍັງ? ຄຳວ່າ Image ເນາະ ຄືຮູບພາບ Image ແລ້ວລາກມັນລົງມາ ລາກມັນມາໃສ່ບ່ອນຂາວໆນີ້ເນາະ ປຶບ ນີ້ ເຮົາຊິເຫັນມັນໂຊຢູ່ນີ້ເນາະ. ແລ້ວເຮົາຢາກໄດ້ອັນໜຶ່ງອີກ ເຮົາກໍເອົາອີກ ລາກຕົວເກົ່າໆນີ້ແຫຼະເນາະ ລົງມາໃສ່ອີກ ຂ້າງໆມັນ ປຶບ ນີ້ ແລ້ວອັບໂຫຼດ ປົກກະຕິຕ້ອງຄລິກເຂົ້າໄປໃສ່ມັນເດ້. ຄລິກເຂົ້າໃສ່ປຶບ ນີ້ ອັບໂຫຼດສິ່ງທີ່ເຮົາຢາກຂາຍລົງໄປເນາະ ໂດຍການອັບໂຫຼດເປັນປົກກະຕິ. ຂ້າພະເຈົ້ານີ້ຢາກຂາຍໝາກບານຊະ ເອົາ ຄລິກຮູບໝາກບານລົງໄປ ເດ້ ຮູບໝາກບານແມ່ນບໍ່? ຕໍ່ມານີ້ຂ້າພະເຈົ້ານີ້ຢາກຂາຍຫຍັງເບິ່ງ ຄລິກລົງໄປ ອັບຮູບ ໂອ້ ເປັນທຳມະດາ ເປັນລອງເທົ້າສະຕັດຊະເນາະ ເອົາຄູ່ນີ້ຊະ. ນີ້ ປຶບ ນີ້ ມັນຊິເອົາມາໃຫ້ເຮົາແບບນີ້ເນາະ. ຫຼັງຈາກນັ້ນເຮົາຊິໃສ່ລາຄາສິນຄ້າທີ່ເຮົາຢາກຂາຍບາດນີ້ ໂດຍການຄລິກໃສ່ຮູບພາບຄືເກົ່າ ຄລິກປຶບ ຄລິກໃສ່ສິນຄ້າຂອງເຮົາເດ້ ແລ້ວມັນຈະຂຶ້ນມາໂຊໃຫ້ເນາະ. ໃຫ້ເຮົາເລື່ອນເມົາສ໌ໄປທີ່ ເລື່ອນລົງມາລຸ່ມເນາະ ເລືອກເອົາຄຳວ່າແຄບຊັນເນາະ ແຄບຊັນເດ້ ເຮົາຊິສາມາດໃສ່ລາຄາໃຫ້ມັນໄດ້ເນາະ. ເລືອກໄປແຄບຊັນເອົາ ເອົາໃໝ່ກໍໄດ້. ຄຳວ່າແຄບຊັນເນາະ ສາມາດຂຽນໄດ້. ເອົາໃໝ່ເນາະ ເອົາໃໝ່ ຄລິກໄປທີ່ຮູບພາບເນາະ. ເມົາສ໌ເປັນຫຍັງເນາະບາດນີ້? ເອົາ ຄລິກຕົວນີ້ກ່ອນກໍໄດ້. ນີ້ມັນຈະຂຶ້ນມາໃຫ້ໂຊໃຫ້ເບິ່ງເນາະ. ອາຈານໃຫ້ເລື່ອນເມົາສ໌ລົງໄປ ໂດຍຄລິກເຂົ້າໄປຄຳວ່າແຄບຊັນເນາະ. ນີ້ ແລ້ວເຮົາໃສ່ລາຄາໃຫ້ມັນບາດນີ້ເນາະ. ຂ້າພະເຈົ້ານີ້ຊິໃສ່ລາຄາເປັນພາສາລາວ ລອງເບິ່ງເອົາ. ລາຄາ 100,000 ກີບຊະ. ຂ້າພະເຈົ້າໃສ່ 100,000 ກີບໄວ້ເດີ. ໜຶ່ງເລກສູນ ເອົາ 100,000 ກີບ. ໃສ່ 100,000 ກີບເນາະ. ນີ້ ຮຽບຮ້ອຍ 100,000 ກີບ. ຂຽນຄຳວ່າກີບຕໍ່. ນີ້ ຄລິກໃສ່ນີ້ ເຮົາກໍຈະໄດ້ລາຄາຂອງສິນຄ້າທີ່ເຮົາຢາກຂາຍເນາະ 100,000 ກີບ ຕົວນີ້. ໄດ້ຄລິກໃສ່ຕົວນີ້ເນາະ ນີ້ ໃສ່ລາຄາໃຫ້ມັນຄືເກົ່າ ເລື່ອນເມົາສ໌ລົງມາ ແລ້ວເລືອກໄປທີ່ແຄບຊັນຄືເກົ່າ. ກັບຊັນ ແລ້ວຊິໂຊໃຫ້ເຮົາມາເນາະ. ເຮົາໃສ່ລາຄາຄືເກົ່າເນາະ ລາຄາໂຕນີ້ເອົາ 150,000 ເນາະ. ຂ້າພະເຈົ້າຊິໃສ່ 150,000 ເດ້ ຂ້ອຍຢາກໃສ່ແນວໃດກໍແລ້ວແຕ່ເນາະ. ຂ້າພະເຈົ້າຊິເອົາໃສ່ 150,000 ເນາະ ໃສ່ 150,000 ເນາະ 150,000 ຄລິກໃສ່ເນາະ 150,000. 150,000 ເອົາ 150,000 ກີບເນາະ 150,000 ກີບ ເປັນຕົວພາສາ ນີ້ ຮຽບຮ້ອຍ ນີ້ ຮຽບຮ້ອຍເນາະ. ຕໍ່ໄປເຮົາຊິໃສ່ເບີຕິດຕໍ່ເນາະ ລູກຄ້າທີ່ສາມາດຕິດຕໍ່ເຮົາໄດ້ເນາະ. ເຮົາຢາກໃຫ້ລູກຄ້າສາມາດຕິດຕໍ່ເຮົາໄດ້ ເປັນສິນຄ້າທີ່ເຮົາໂພສລົງທີ່ຢາກຂາຍເນາະ. ເຮົາໃຫ້ຄລິກໄປທີ່ເທັກເນາະ ຄຳວ່າເທັກ ເລື່ອນລົງມາເນາະ ລາກລົງມາວາງ ນີ້ ມັນຈະວາງໃຫ້ເຮົາ. ນີ້ ແລ້ວຈາກນັ້ນເຮົາຂຽນຂໍ້ຄວາມໃສ່ ຂ້າພະເຈົ້າຈະຂຽນໃສ່ວ່າ ສາມາດຕິດຕໍ່ ສາມາດຕິດຕໍ່ ຕິດຕໍ່ ຕິດຕໍ່ ໂທ ໂທ ເອົາເບີໃສ່ບາດນີ້ ເອົາເບີໂທເຮົາໃສ່ເນາະ ໂທໄປຈາກເຮົາ ວັອດແອັບ ໄອດີລາຍກໍວ່າໄປ ສາມາດໃສ່ໄດ້. ເຮົາຈະເອົາເບີໃສ່ລອງເບິ່ງເນາະ ເບີໂທໃສ່. ເບີໂທ 030 5970 5970 54 ຮຽບຮ້ອຍເດ້ ຮຽບຮ້ອຍເນາະ. ນີ້ແມ່ນໜ້າຕ່າງຂອງເຮົາ ນີ້ຮຽບຮ້ອຍ ເຮົາໃສ່ເບີຕິດຕໍ່ໄດ້ແລ້ວເດ້ ຮຽບຮ້ອຍເນາະ. ຫຼັງຈາກນັ້ນໃຫ້ເຮົາຄລິກໄປທີ່ຕົວນີ້ເນາະ ຄືພັບບລິດເນາະ ຄລິກໄປທີ່ພັບບລິດ ປຶບ ພັບບລິດ ນີ້ ໜ້າຕ່າງມັນຈະຂຶ້ນມາໂຊແບບນີ້ເນາະ. ອັນນີ້ແມ່ນຊື່ເວັບໄຊເຮົາເນາະ ໃຫ້ເຮົາທາສີເນາະ ແລ້ວກັອບປີ້ເນາະ ແລ້ວຄລິກຂວາແລ້ວກັອບປີ້ ນີ້ ໃຫ້ເຂົ້າໄປເບິ່ງວ່າເຮົາແມ່ນເວັບໄຊຂອງເຮົາແທ້ບໍ່ເນາະ. ໃຫ້ຄລິກອອກແລ້ວເຂົ້າໄປເບິ່ງເນາະ ນີ້ ເຂົ້າໄປເບິ່ງ ພາສລົງໄປເນາະ ວາງຫັ້ນແຫຼະເນາະ ພາສລົງໄປແລ້ວຄລິກເອັນເຕີ ປຶບ ນີ້ ວ່າເດ້ ສະແດງວ່າເຮົາສາມາດສ້າງເນາະ ສ້າງໄດ້ແລ້ວເນາະ ເວັບຂອງເຮົາເດ້ ສິ່ງທີ່ເຮົາໂພສລົງເວັບໄຊຂອງເຮົາເດ້. ກໍມີພຽງເທົ່ານີ້ເນາະ ສຳລັບການສ້າງເວັບໄຊຂາຍເຄື່ອງອອນລາຍເນາະ. ສຳລັບຄົນທີ່ມາ